ສະບາຍດີເນາະ ສະບາຍດີເບິດທຸກຄົນ. ມື້ນີ້ເຮົາມາຕໍ່ຄຳສັບໃນຊີວິດປະຈຳວັນຕອນທີ 10 ເນາະ ຕອນທີ 10 ເນາະ. ເຊິ່ງເປັນຈັ່ງໃດນັ້ນ ເຮົາກໍເລີ່ມເບິ່ງກັນເລີຍເນາະ. ປະໂຫຍກທຳອິດ 你家在哪里？你家在哪里？ ແປວ່າ ບ້ານເຈົ້າຢູ່ໃສ? ບ້ານເຈົ້າຢູ່ໃສ? ຫຼືເຮົາຈະຖາມວ່າ ເຮືອນເຈົ້າຢູ່ໃສເນາະ ໃຊ້ປະໂຫຍກດຽວນີ້ໄດ້ເນາະ. ເຮືອນເຈົ້າຢູ່ໃສ ຫຼືບ້ານເຈົ້າຢູ່ໃສເນາະ ໃຊ້ຖາມຄຳຖາມອັນດຽວນີ້ ສາມາດໃຊ້ຄວາມໝາຍສອງຢ່າງເນາະ. 你 ເຈົ້າເນາະ ແປວ່າເຈົ້າ, 家 ແປວ່າເຮືອນ ຫຼືວ່າບ້ານເນາະ, 在 ແປວ່າຢູ່, 哪里 哪里 ໃສເນາະ ໃສ ຫຼືວ່າຢູ່ບ່ອນໃດຫັ້ນເນາະ. ໂທດເນາະ ເປັນຫວັດ ໃສ ຢູ່ບ່ອນໃດເນາະ. ໂອເຄ ເຮົາໄປເບິ່ງຕໍ່ໄປ. 你很可爱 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 ແປວ່າ ເຈົ້າໜ້າຮັກ ເຈົ້າໜ້າຮັກ ຫຼືເຈົ້າໜ້າຮັກຫຼາຍ ໃສ່ຫຼາຍກໍໄດ້ຢູ່ນີ້ ຫຼືວ່າເຈົ້າໜ້າຮັກແທ້ເນາະ ເຈົ້າໜ້າຮັກຫຼາຍ. 你 ເວົ້າແລ້ວເມື່ອກີ້ແປວ່າເຈົ້າເນາະ, 很 ແປວ່າຫຼາຍ, 可爱ເນາະ 可爱ແມ່ນໜ້າຮັກ. ໂຕນີ້ສາມາດໃຊ້ກັບວັດຖຸສິ່ງຂອງເນາະ ກັບຄົນ ແລະ ກັບວັດຖຸສິ່ງຂອງໃຊ້ໄດ້ໝົດເນາະ ກັບສັດກໍໃຊ້ໄດ້ໝົດເນາະ. 可爱ໂຕນີ້ ຕົວຢ່າງ ໝານ້ອຍເນາະ ເກີດໃໝ່ໆ ໜ້າຮັກ ເຮົາກໍວ່າ 小狗很可爱ເນາະ ເຮົາກໍໃຊ້ໄດ້ເນາະ. ຫຼືວັດຖຸສິ່ງຂອງເປັນອັນໃດທີ່ເຮົາຄິດວ່າໜ້າຮັກ ເຮົາກໍສາມາດເວົ້າໄປໃຊ້ໄດ້ເນາະ. ໂອເຄ 由你决定 由你决定 ແປວ່າ ແລ້ວແຕ່ເຈົ້າ ຫຼືແປອີກວ່າ ຂຶ້ນກັບການຕັດສິນໃຈຂອງເຈົ້າເນາະ. ສົມມຸດວ່າເນາະ ມີເລື່ອງໝູ່ເພື່ອນຊະເນາະ ອົກຫັກມາປຶກສາວ່າ ເຮັດຈັ່ງໃດສ່ຽວ ຜູ້ສາວເຮົານີ້ ເຂົາຊິຖິ້ມເຮົາແລ້ວ ເຮົາເຮັດຈັ່ງໃດເນາະ ສົມມຸດເນາະ. ເຮົາກໍວ່າ ໂອ້ຍ ຂ້ອຍບອກກໍບໍ່ສຸດສ່ຽວເອີຍ ຂຶ້ນກັບເຈົ້າຕັດສິນໃຈ. ເຮົາເວົ້າວ່າ 由你决定 ກໍຄວາມໝາຍວ່າຂຶ້ນກັບໂຕເຈົ້າເອງຊິຕັດສິນໃຈແນວໃດເນາະ. 由ກໍແປວ່າຂຶ້ນກັບເນາະ, 你ແປວ່າເຈົ້າ, 决定ກໍຕັດສິນໃຈ ຫຼືວ່າຄວາມຕັດສິນໃຈເນາະ ການຕັດສິນໃຈ. ໂອເຄເນາະ ຕໍ່ໄປ 请坐 请坐 ແປວ່າ ເຊີນນັ່ງເນາະ ເຊີນນັ່ງ. 请坐 ແປວ່າເຊີນນັ່ງ, 请ແປວ່າເຊີນເນາະ, 坐 坐ແປວ່ານັ່ງເນາະ. ບໍ່ວ່າຈະເປັນການນັ່ງລົດເນາະ ນັ່ງລົດ ນັ່ງເຄື່ອງບິນຕ່າງໆນີ້ແມ່ນໃຊ້ໄດ້ໝົດເນາະ ຫຼືວ່າເຮົານັ່ງຢູ່ຕັ່ງຢູ່ຫຍັງນີ້ໃຊ້ໄດ້ໝົດເນາະ. 请ໂຕນີ້ເນາະ ອະທິບາຍຄືນໜຶ່ງ 请ກໍຄື ກໍລະນີແບບເຮົາເຊີນເຂົາເນາະ ເຊີນເນາະ ຫຼືວ່າຂໍຄວາມກະລຸນາເນາະ. ສິ່ງນີ້ຍັງແປອີກອັນໜຶ່ງແມ່ນກະລຸນາເນາະ ອັນນີ້ແຫຼະ ກະລຸນາ ຫຼືວ່າເຊີນເນາະ. ໂອເຄ ຕໍ່ໄປ 你跟谁去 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 ແປວ່າເຈົ້າໄປກັບໃຜ ຫຼືວ່າມີໃຜແດ່ໄປກັບເຈົ້າ. ໝາຍແບບເຮົາຖາມກັບກໍຄືວ່າ ໃຜແດ່ໄປກັບເຈົ້າ ຫຼືວ່າມີໃຜແດ່ໄປ ຄວາມໝາຍອັນດຽວກັນເນາະ ເຂົ້າໃຈເນາະ ບໍ່ໄດ້ຕ່າງເລີຍເນາະ ຄວາມໝາຍອັນດຽວ. 你ແປວ່າເຈົ້າ, 跟ແປວ່າກັບ ຫຼືວ່າກັບໃຜ ກັບຜູ້ໃດ. ຕົວຢ່າງ ຂ້ອຍກັບເຈົ້າ 我跟你 ຂ້ອຍກັບເຈົ້າ ງ່າຍໆເລີຍ. 谁ກັບ谁ມີ 谁 ກັບ 谁 ເນາະ ໂຕນີ້ ສາມາດອ່ານໄດ້ສອງສຽງ ແປວ່າໃຜ ຫຼືວ່າຜູ້ໃດເນາະ. 去 ແປວ່າໄປເນາະ 去 ແປວ່າໄປ. ໂອເຄ ຖັດໄປ 他不在 他不在 ແປວ່າລາວບໍ່ຢູ່. ໂຕນີ້ເນາະ ແປວ່າ ປະໂຫຍກນີ້ເຮົາຈະຕອບໃນເວລາທີ່ ສົມມຸດວ່າຢູ່ເຮືອນເຮົາເນາະ ມີຄົນມາຫາພໍ່ຂອງເຮົາເນາະ ແຕ່ເວລາເຂົາມາຫາ ພໍ່ເຮົາບໍ່ຢູ່ ເຮົາຢູ່ເຮືອນຄົນດຽວ ສົມມຸດເຮົາວ່າລາວບໍ່ຢູ່ 他不在 ຫຼືໃນກໍລະນີອື່ນກໍແລ້ວແຕ່ເນາະ ແຕ່ຄວາມໝາຍວ່າ ການໃຊ້ກໍຄືວ່າ ຄົນຄົນນັ້ນທີ່ເຂົາກ່າວເຖິງຫັ້ນ ລາວບໍ່ຢູ່ເນາະ ໃຊ້ໄດ້ໝົດ. 他 ໂຕນີ້ແມ່ນຈະໃຊ້ສະເພາະຜູ້ຊາຍເນາະ ຄັນຜູ້ຍິງມັນ 他 ອີກອັນໜຶ່ງເນາະ ອັນນີ້ໃຊ້ສຳລັບຜູ້ຊາຍເນາະ. 不在 不 ນີ້ແປວ່າບໍ່ເນາະ 在 ນີ້ແປວ່າຢູ່ 不在 ກໍແປວ່າບໍ່ຢູ່ເນາະ. ໂອເຄ ຖັດໄປ 你有空吗 你有空吗 ແປວ່າ ເຈົ້າມີເວລາວ່າງບໍ່? ອັນນີ້ເຮົາຈະໃຊ້ກໍລະນີທີ່ເຮົາຖາມໝູ່ເຮົາເນາະ ວ່າເວລາເຮົາລົມໂທລະສັບ ຫຼືເຮົາໂທຫາເຂົາ ຕອນນີ້ມຶງມີເວລາບໍ່ເນາະ ສົມມຸດເນາະ ເຮົາສ່ຽວກັນເນາະ ຫຼືວ່າຕອນນີ້ເຈົ້າຄ້າບໍ່ເນາະ ເຮົາກໍສາມາດໃຊ້ປະໂຫຍກນີ້ໄດ້ເນາະ ແບບເຮົາຢາກຮູ້ວ່າເຂົາວ່າງບໍ່ ເຮົາໂທຫາເນາະ ເຮົາຖາມວ່າ ເຈົ້າມີເວລາບໍ່ ຫຼືວ່າເຈົ້າວ່າງບໍ່ຕອນນີ້? 你 ແປວ່າເຈົ້າ 有 ແປວ່າມີ 空 ກໍແປວ່າເວລາ ຫຼືເວລາວ່າງນັ້ນເນາະ ຄວາມໝາຍເວລາວ່າງແຫຼະນີ້ເນາະ. 吗 ເນາະ 吗 ໂຕນີ້ເປັນປະໂຫຍກຄຳຖາມ ກໍຄືຖາມເນາະ ຖາມວ່າ ຖາມຄົນທີ່ເຮົາເວົ້າເຖິງຫັ້ນເນາະ. ໂອເຄ 最近忙吗 最近忙吗 ແປວ່າເນາະ ແປວ່າ ຊ່ວງນີ້ຫຍຸ້ງບໍ່ເນາະ ຫຼືຊ່ວງນີ້ຄາວຽກບໍ່ເນາະ ແປນີ້ເນາະ. 最近 ແປວ່າຊ່ວງນີ້ເນາະ ຊ່ວງນີ້ ຫຼືວ່າຫວ່າງມໍ່ໆມານີ້ເນາະ. 忙 ກໍແປວ່າຄາ ຫຼືຄາວຽກເນາະ ຫັ້ນແຫຼະ 忙 ຄາ ຫຼືຄາວຽກເນາະ. 最近忙吗 ແປວ່າຊ່ວງນີ້ຄາບໍ່ ຫຼືຄາວຽກເນາະ. ໂອເຄ ຕໍ່ໄປ 我很忙 我很忙 ແປວ່າ ຂ້ອຍຫຍຸ້ງຢູ່ ຫຼືວ່າຂ້ອຍຫຍຸ້ງວຽກຫຼາຍ ຂ້ອຍຫຍຸ້ງວຽກຫຼາຍຊ່ວງນີ້ ຫຼືວ່າຂ້ອຍຫຍຸ້ງຢູ່ເນາະ ໂຕນີ້ ຂ້ອຍຫຍຸ້ງຢູ່ ຫຼືຂ້ອຍຫຍຸ້ງວຽກຫຼາຍເນາະ. 忙 ໂຕນີ້ແປວ່າຫຍຸ້ງເນາະ ຫຍຸ້ງວຽກ ຫຼືວ່າຄາວຽກເນາະ. 很 ແປວ່າຫຼາຍເນາະ ເພາະຂ້ອຍຫຍຸ້ງຢູ່ ຫຼືວ່າຂ້ອຍຄາວຽກຢູ່ເນາະ ລັກສະນະນີ້ເນາະ. ຕໍ່ໄປ 信号不太好 信号 ເນາະ 不太好 ເນາະ 信号不太好 ກໍແປວ່າສັນຍານບໍ່ຄ່ອຍດີເນາະ. ສັນຍານໂຕນີ້ສ່ວນຫຼາຍຈະເວົ້າເວລາເຮົາລົມໂທລະສັບນຳໝູ່ເນາະ ລົມໂທລະສັບນຳໝູ່ນຳຄູ່ ເຂົາໂທມາບໍ່ໄດ້ຍິນແຈ້ງເນາະ ເຮົາວ່າ ໂອ້ ສັນຍານບໍ່ດີ ຫຼືເວລາເຮົາໄປໝ່ອງໄກເນາະ ບໍ່ມີສັນຍານ ເຮົາຈະມາ ໂອ້ 信号不太好 ເນາະ 信号不太好 ເນາະ ແປວ່າສັນຍານບໍ່ດີ. 信号 ນີ້ແປວ່າສັນຍານ 不 ນີ້ແປວ່າບໍ່ 不太好 ກໍແປວ່າບໍ່ຄ່ອຍດີ ຫຼືບໍ່ດີເລີຍເນາະ ບໍ່ຄ່ອຍດີ ຫຼືບໍ່ດີເລີຍ ນີ້ລະ. ໂອເຄ 再见 再见 ເນາະ ເວົ້າແລ້ວເນາະ ໃນບົດກ່ອນເຮົາກໍເວົ້າແລ້ວເນາະ ແປວ່າລາກ່ອນເນາະ ອັນນີ້ພຽງທວນຄືນຊື່ໆເນາະ. 再见 ແປວ່າລາກ່ອນເນາະ. ໂອເຄ ຕໍ່ໄປ 明天见 明明天见 ແປວ່າມື້ອື່ນເຈີກັນໃໝ່ ຫຼືວ່າເຈີກັນມື້ອື່ນ ຄວາມໝາຍດຽວເນາະ. 明天 ກໍແປວ່າມື້ອື່ນເນາະ, 见 ກໍແປວ່າພົບ ຫຼືວ່າເຈີກັນນັ້ນເອງເນາະ, ເຈີກັນນັ້ນເອງ. ຖັດໄປ 你多大了? 你多大了? ແປວ່າ ອາຍຸເຈົ້າເທົ່າໃດເນາະ, ອາຍຸເຈົ້າເທົ່າໃດ. 你多大了? ອັນນີ້ເຮົາຈະຖາມກ່ຽວກັບອາຍຸເນາະ, ເຈົ້າອາຍຸເທົ່າໃດ ຫຼືວ່າອາຍຸເຈົ້າເທົ່າໃດເນາະ. ຕົວນີ້ປະໂຫຍກນີ້ກໍເປັນປະໂຫຍກທີ່ເຮົາໃຊ້ຖາມອາຍຸທົ່ວໆໄປເນາະ, ຖາມອາຍຸທົ່ວໆໄປ, ຖາມຄົນທົ່ວໆໄປໄດ້ເນາະ. 多大 ກໍຄັນຊິແປຕາມຕົງກໍແປວ່າ ໃຫຍ່ສ່ຳໃດເນາະ, ໃຫຍ່ສ່ຳໃດແລ້ວເນາະ, 了 ນີ້ແປວ່າແລ້ວເນາະ. ໂອເຄ ຕໍ່ໄປ 你在哪里? 你在哪里? ເຈົ້າຢູ່ໃສ? 你在哪里 ແປວ່າເຈົ້າຢູ່ໃສ. ໂຕນີ້ກໍຈະໃຊ້ຖາມເວລາທີ່ບາງເທື່ອເຮົາໂທໂທລະສັບເນາະ, ໂທລະສັບ ດຽວນີ້ເຈົ້າຢູ່ໃສ? ຫຼືໃນກໍລະນີອີກອັນໜຶ່ງກໍຄືເວລາເຮົາຖາມແບບໄດ້ຍິນແຕ່ສຽງ ແຕ່ບໍ່ຮູ້ວ່າເຂົາຢູ່ໃສເນາະ, ລົມກັນ ເຈົ້າຢູ່ໃສ? ເຈົ້າຢູ່ໃສ? ຮ້ອງກັນມານີ້. 你 ແປວ່າເຈົ້າ, 在 ແປວ່າຢູ່, 哪里 ໃສເນາະ ຫຼືວ່າບ່ອນໃດ. ໂອເຄ. 他喜欢 ໂທດເນາະ, 你喜欢他吗? 你喜欢他吗? ແປວ່າເຈົ້າມັກລາວບໍ່? ອັນນີ້ຈະບອກເລື່ອງການສົນທະນາເນາະ, ລົມກັນນະ, ແບບເຮົາຖາມວ່າ ເຈົ້າມັກຜູ້ນັ້ນບໍ່? ມັກຜູ້ນີ້ບໍ່? ໂຕນີ້ກໍມັນມີສອງຄວາມໝາຍ, ມັກອັນ ຄວາມໝາຍໜຶ່ງກໍແມ່ນມັກແບບຮັກເນາະ, ຄວາມໝາຍທີສອງກໍຄືວ່າ ຖາມວ່າມັກ ຕົວຢ່າງເປັນເພື່ອນຮ່ວມງານຊື່ໆເນາະ, ມັກນິໄສລາວບໍ່? ມັກການກະທຳຂອງລາວບໍ່? ປະມານນີ້ເນາະ. ໂອເຄ ຕໍ່ໄປ 为什么你不去? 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 ແປວ່າ ເປັນຫຍັງເຈົ້າຄືຈຶ່ງບໍ່ໄປ? ອັນນີ້ແບບເຮົາຖາມເຂົາເນາະ, ເປັນຫຍັງເຈົ້າຄືບໍ່ໄປ? ຕົວຢ່າງ ສົມມຸດເຮົາບອກໃຫ້ລາວໄປ ແຕ່ລາວຍັງຢູ່ຫັ້ນຄືເກົ່າເນາະ, ເຮົາກໍຖາມວ່າ ເປັນຫຍັງເຈົ້າຄືບໍ່ໄປເນາະ? ໂຕນີ້ສຳລັບ 为什么 ນີ້ໃຊ້ໄດ້ຫຼາຍຢ່າງເນາະ, ຖາມອີ່ຫຍັງກໍຢ່າເນາະ, ເປັນຫຍັງເນາະ, ໂຕນີ້ຖາມເປັນຫຍັງ. 你 ແປວ່າເຈົ້າ, 不去 ແປວ່າບໍ່ໄປ, ບໍ່ໄປ. 为什么你不去 ແປວ່າເປັນຫຍັງເຈົ້າຈຶ່ງບໍ່ໄປ? ຫຍັງເຈົ້າຈຶ່ງບໍ່ໄປເນາະ. ໂອເຄ ເບິ່ງຕໍ່ໄປ. 你想吃什么? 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 ແປວ່າເຈົ້າຢາກກິນຫຍັງ? ນີ້ເປັນປະໂຫຍກການຖາມແບບເລື່ອງອາຫານການກິນ, ບໍ່ວ່າຈະເປັນເຂົ້າໜອກເຂົ້າໜົມອີ່ຫຍັງຕ່າງໆກໍແລ້ວແຕ່ເນາະ. ຖາມວ່າເຂົາຈະກິນຫຍັງ, ເຂົາມັກກິນຫຍັງເນາະ, ເຮົາກໍຖາມ ໃຊ້ປະໂຫຍກນີ້ຖາມໄດ້ເນາະ. 你 ແປວ່າເຈົ້າ, 想 ແປວ່າຢາກ ຫຼືວ່າຄິດຢາກ, 吃 ແປວ່າກິນ, ຈື່ໄວ້ ຄັນມີ 吃 ໃສ່ ມັນແປວ່າກິນໝົດ. 什么 ແມ່ນຫຍັງ ຫຼືອີ່ຫຍັງ, ເຈົ້າຈະກິນຫຍັງ ຫຼືຈະກິນອີ່ຫຍັງ, ຄວາມໝາຍດຽວກັນເນາະ, ຈະກິນຫຍັງ ຫຼືຈະກິນອີ່ຫຍັງເນາະ. ໂອເຄ ຕໍ່ໄປ 中文难吗? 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 ແປວ່າ ພາສາຈີນຍາກບໍ່? ຫຼືຄວາມໝາຍໃນປະໂຫຍກນີ້ກໍຄືວ່າ ຮຽນພາສາຈີນຍາກບໍ່ເນາະ. ຄວາມໝາຍວ່າຈະຖາມເລື່ອງການຮຽນນັ້ນແຫຼະ ສ່ວນຫຼາຍຫຼັກໆເນາະ. ຈົງເຫວິນ ແປວ່າພາສາຈີນເນາະ ພາສາຈີນ. ໜານ ໜານ ແປວ່າຍາກ ຫຼື ຄວາມຫຍຸ້ງຍາກເນາະ ຍາກ ຫຼື ຄວາມຫຍຸ້ງຍາກເນາະ. ຕົວນີ້ ມະ ກໍເປັນປະໂຫຍກຄຳຖາມ ກໍຄືເຮົາເວົ້າຜ່ານມາເນາະ. ກໍຄືວ່າເນາະ ອັນນີ້ເຮົາຈະຖາມກ່ຽວກັບການຮຽນພາສາຈີນວ່າມັນຍາກສ່ຳໃດເນາະ. ໂອເຄ ຖັດໄປ 你去过中国吗？你去过中国吗？你去过中国吗？ ແປວ່າ ເຈົ້າເຄີຍໄປປະເທດຈີນບໍ່? ອັນນີ້ເຮົາ ຄຳຖາມເຮົາຖາມທົ່ວໄປເນາະ ນຳໝູ່ນຳຄູ່ ເຈົ້າເຄີຍໄປປະເທດຈີນບໍ່ເນາະ ເຮົາກໍຖາມແນວນີ້ເນາະ. 你 ແປວ່າເຈົ້າ 去 ແປວ່າໄປ 去过 ແປວ່າເຄີຍໄປ 中国 ກໍແປວ່າປະເທດຈີນ ຫຼື ສປ ຈີນເນາະ. ມະ ກໍເປັນປະໂຫຍກຄຳຖາມເນາະ. ເປັນຈັ່ງໃດເນາະທຸກຄົນເນາະ ການສອນມື້ນີ້ກໍຂັດວັກຂັດຕອນໜ້ອຍໜຶ່ງເນາະ ຂໍໂທດຂໍອະໄພເນາະ ອົດທົນເອົາເນາະ ຂໍຂອບໃຈ.